ມາທຸກຄົນ ຊິພາທຸກຄົນມາເບິ່ງກົບ 4 ເດືອນຂອງພວກເຮົາ ແລະ ໂຕນີ້ມັນຈະເປັນກົບພໍ່ແມ່ພັນທີ່ພວກເຮົາຊິເອົາໄວ້ເນາະ. ດຽວຊິພາທຸກຄົນມາເບິ່ງວ່າ ອັນນີ້ນີ້ມັນໃຫຍ່ສ່ຳໃດນີ້ ນີ້ນະ ເບິ່ງເດີ ໜຶ່ງ ສອງ 2 ຄືບປາຍ. ເຈົ້າເບິ່ງສອກນີ້ກໍໄດ້ນີ້ ສອກຂ້ອຍເນາະ ນີ້ນະ ລວງກວ້າງນີ້ສອກໜຶ່ງກໍຊິປະມານ 45 50 ເຊັນໃດ໋. ແຕ່ວ່າມາເບິ່ງນີ້ ມາເບິ່ງກົບສີ່ໂຕນີ້ ຊິເຕັມພື້ນລະ ທຸກຄົນເບິ່ງເອົານີ້. ອັນນີ້ຄືກົບສີ່ໂຕຊິເຕັມພື້ນ ຄັນເອົາມາໃສ່ອີກສອງໂຕກໍພໍດີເຕັມພື້ນນີ້ແຫຼະ ເຫັນບໍ່? ໂຕນີ້ໃສ່ນີ້ໂຕໜຶ່ງ ໃສ່ນີ້ໂຕໜຶ່ງກໍເຕັມພື້ນ. ອັນນີ້ຄືກົບລ້ຽງ 4 ເດືອນ ທ່ານຜູ້ຊົມ ກົບລ້ຽງ 4 ເດືອນ ມາໃຫ້ເບິ່ງ ແຕ່ລະໂຕນີ້ໃຫຍ່ສ່ຳກ້ອນດິນຈີ່ພຸ້ນແຫຼະ. ເວລາເຮົາຢູ່ກ້ອງມັນຄືວ່ານ້ອຍຢູ່ ເຮົາເບິ່ງກ້ອງຫັ້ນນະນ້ອຍເນາະ ຕົວຈິງຂອງມັນຄືກ້ອນດິນຈີ່ໜຶ່ງພຸ້ນນະ ເຫັນບໍ່ທຸກຄົນ? ຕັກມາໃສ່ນີ້ ກໍຄືໂຕນີ້ນີ້ແມ່ນສາມໂຕໂລ ສາມໂຕປາຍ ຄັນສີ່ໂຕນີ້ມັນໂລແຮງເນາະ ຄັນສີ່ໂຕນະ. ນີ້ ກໍເລີຍວ່າຢາກຈັບມາຫຼິ້ນ. ໂຕນີ້ຄືໂຕເອົານ້ອຍສຸດແມ່ນບໍ່ນີ້? ອໍ ເບິ່ງມືຂ້ອຍນີ້ ທຸກຄົນວ່າແນວໃດ? ນີ້ ທຸກຄົນວ່າແນວໃດ? ອັນນີ້ມືນີ້ນະ ດຽວມາເອົາໂຕໃຫຍ່ສຸດເບິ່ງເດີ ໂຕນີ້ນະ. ແຕ່ວ່າໂຕໃຫຍ່ສຸດໜ້າຈະເປັນໂຕນີ້ ໂຕນີ້ເນາະ. ໂອ້ ໂອ້ ໂຕນີ້ ສອງໂຕນີ້ໃຫຍ່ສຸດ. ເບິ່ງແມ ເບິ່ງແມ ໂອ້ ດຽວອຸ້ມກ່ອນ ອຸ້ມກ່ອນ. ອໍ ເບິ່ງແມ ອີ່ພໍ່ອີ່ແມ່ເອີຍ ກົບ 4 ເດືອນ ທ່ານຜູ້ຊົມ ເບິ່ງນີ້ແມ. ໂອ້ ໂຖ ໂຖ ໂອນໂຕນເລີຍ. ອໍ ຄືເຕັມມືແທ້ ໂອ້ ເຕັມມືອີ່ຫຼີເນຍ ທຸກຄົນເອີຍ. ນີ້ຄືເຕັມມື ຍົກຈົນບໍ່ຂຶ້ນນະ ອັນຜູ້ດຽວຍົກນີ້ນະ ນີ້ນະ ຜູ້ດຽວຂ້ອຍຍົກຈົນບໍ່ຂຶ້ນນະ. ເນາະ ຄືຂ້ອຍເຄີຍຈັບມາໃຫ້ເທື່ອໜຶ່ງ ຈັບມາທຽບໃສ່ໜ້າຂ້ອຍເທື່ອໜຶ່ງ. ນີ້ ເບິ່ງແມ ອັນເວົ້າຕາມຊື່ວ່າ ຄັນຊິໄປຫາກົບທຳມະຊາດຢູ່ບ້ານເຮົາໂຕໃຫຍ່ສ່ຳນີ້ນີ້ ກໍຖືວ່າບໍ່ມີແລ້ວເດີ ຖືວ່າຫາຍາກແລ້ວເດີ ນີ້ນະ. ເບິ່ງຄືນ້ອຍໄດ໋ທຸກຄົນ. ເບິ່ງແມ ໂອ້ຍ ໂອນໂຕນ ໂອນໂຕນ ໂອນໂຕນ. ອັນນີ້ຂ້ອຍລ້າງບໍ່ແລ້ວຂ້ອຍເກັບອອກມາເນາະ ຂ້ອຍລ້າງບໍ່ ຂ້ອຍເລີຍເກັບອອກມາຫຼິ້ນ. ໂອ້ຍ ເຂົ້າຕາມັນລະ ຢ່າໂດດນະ. ໂອ້ ໂຕນີ້ນີ້ຄືກົບທຳມະຊາດອີ່ຫຼີເວີຍ ລາຍໆນີ້. ໂຕນີ້ຄືກ່ອນໝູ່ ລາຍໆ ເຫັນບໍ່? ໂອ້ ຄົນເອີຍ ເອົາ ໂດດ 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 ໂອ້ຍ ຈັ່ງວ່າມາຄືເນາະ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະ. ດຽວລ້າງບໍ່ຮຽບຮ້ອຍແລ້ວກໍຊິເອົາມັນໄປສົ່ງຄືນບໍ່ເຮົາຢູ່ພຸ້ນ ບໍ່ເຮົານະ ບໍ່ເຮົາຢູ່ພຸ້ນເດີ. ດຽວລ້າງບໍ່ຕໍ່ກ່ອນ.